ໂອເຄ ຈະມາສອນໂຕວິທີ ສົມມຸດວ່າເຮົາມີວັນທີ 1 ເນາະ ອັນນີ້ເຮັດຕົວຢ່າງຊື່ເນາະ ຄັນເຮົາມີ 30 ມື້ກໍເຮັດ 30 ຊີດ. ອັນນີ້ສົມມຸດຂ້ອຍມີວັນທີ 1 ຫາວັນທີ 4 ນີ້ ເຊິ່ງແຕ່ລະວັນທີມັນຈະເອົາຂໍ້ມູນມັນຈະຕ່າງກັນເນາະ ແຕ່ວ່າຫ້ອງຕາຕະລາງມັນຈະຄືກັນ ຕົວຢ່າງວັນທີ 3 ວັນທີ 4 ຈັ່ງຊີ້ ແຕ່ລະຢ່າງມັນຈະຕ່າງກັນ ແລະ ຕົວເລກທີ່ໄດ້ຮັບກໍຕ່າງກັນຫັ້ນນະ. ແລະ ສົມມຸດຂ້ອຍຢາກເຮັດເປັນສະຫຼຸບວ່າແຕ່ລະຄົນນີ້ນະ ຈາກວັນທີ 1 ຫາວັນທີ 4 ນີ້ ຜົນໄດ້ຮັບຄືຜົນລວມທັງໝົດເປັນເທົ່າໃດ ເຮົາກໍມີແຕ່ຕັ້ງຊື່ຊະກ່ອນ. ເຊິ່ງສູດຕົວນີ້ຈະໃຊ້ສູດ sum if ບວກ ຈະໃຊ້ sum product ບວກ sum if ບວກ indirect ເນາະ ເຊິ່ງເປັນສູດທີ່ວ່າສັບສົນຢູ່ ແຕ່ວ່າເຈົ້າຈະໃຊ້ແບບນີ້. ສົມມຸດ ເອົາ ເຮົາເລີ່ມເລີຍເນາະ ເຮົາເລີ່ມ ຕົວຢ່າງວ່າເຮົາເລີ່ມດຶກ ກ່ອນອື່ນເຈົ້າຕ້ອງໃຊ້ສູດອັນນະ sum if ກ່ອນ ໃຊ້ sum if ກ່ອນເນາະ sum if. ຄິດວ່າຈັ່ງຊີ້ໄປ ໃຊ້ອັນ indirect ໄປ indirect ກ່ອນ indirect ແລ້ວ indirect ຫາ ຫຼັງຈາກ indirect ເຮົາຈະເຮັດສອງ ໜຶ່ງ ສອງ ແລ້ວກໍແອນ ແອນ ແລ້ວກໍສອງ ໜຶ່ງ ແລ້ວກໍທ້ວງເນາະ. ຕົວນີ້ນະ ເຮົາຈະໄປຢູ່ໃນເບີ 1 ນີ້ນະ ເຮົາຈະຕ້ອງເຮັດ range ຂອງຕົວນີ້ ຂອງອັນນະ ຊື່ເນາະ ເຮົາຈະເຮັດຊື່ຈັ່ງຊີ້ ລັອກໄວ້ ໂອເຄ ແລ້ວກໍປິດວົງເລັບ. ຫຼັງຈາກນັ້ນ ເຮົາຈະຕ້ອງຕິກໂຕນີ້ມາເປັນໂຕນະ ເຊິ່ງວັນທີເຮົາຈະລຽງໄວ້ຈັ່ງຊີ້ເນາະ ວັນທີ 1 ຫາວັນທີ 4. ສົມມຸດເຈົ້າມີ 30 ມື້ ກໍເຮັດ 30 ມື້ໄປເລີຍ. ຫຼັງຈາກເຮັດລຽງກັນຈັ່ງຊີ້ເນາະ ລະອັນນີ້ເຮົາຈະລຶບຕົວນີ້ອອກ. ສອງ ໜຶ່ງ ສອງ ເຫັນບໍ່ ເຮົາໄດ້ indirect ຂອງຕົວໜຶ່ງລະ ເຮົາກໍມີແຕ່ copy ຕົວນີ້ເນາະ copy ສູດຂອງ indirect ນີ້ກ່ອນ. ໂອເຄ ຫຼັງຈາກນັ້ນເຮົາໃສ່ສູດ sum if ເຂົ້າໄປ sum if ເຂົ້າໄປ ຕົວນີ້ຈະເປັນ range ເຮົາໄດ້ range ລະ ເຮົາກໍຈະຈຸດ ອັນນີ້ເຮົາ criteria ຂອງເຮົາເນາະ criteria ຂອງເຮົາ ແລ້ວກໍຈຸດ ຫຼັງຈາກນັ້ນກໍໄປຕົວ sum range sum range ເຮົາກໍຕ້ອງໃຊ້ indirect ຄືເກົ່າ ເຮົາກໍມີແຕ່ paste ຕົວສູດ ສູດທີ່ເຮົາຫາກໍ copy ດ້ານນີ້ຫັ້ນນະ ເຊິ່ງ sum range ຈະເປັນຕົວນີ້ ແຕ່ເຮົາຈະປ່ຽນຈາກ sum range ຕົວນີ້ ຢູ່ໃນ column ຂອງ sum ມັນຈະເປັນຕົວ C ເນາະ ເພາະວ່າແຖວ C ຈະເປັນແຖວທີ່ເຮົາຈະ sum ຫັ້ນນະ. ດຽວເດີ ຫຼັງຈາກໄດ້ແບບນີ້ເນາະ ເຮົາກໍເອົາອັນນະ sum product ມາໃສ່ຕື່ມນີ້ sum product ປຶບ ແລ້ວອັດວົງເລັບ ປຶບ ໂອເຄ ເຊັກຄວາມຮຽບຮ້ອຍ total ໂອເຄ ນີ້ວັນທີເນາະ ຕົວນີ້ຈະເປັນແຖວວັນທີ ເຈົ້າຕ້ອງລວມກັນທັງໝົດ ແລ້ວກະ criteria ຂອງ range ແລ້ວກະ criteria sum range ໂອເຄ enter ບາດນີ້ນະ ປຶບ ເຫັນບໍ່ ໄດ້ເລີຍເດ້. ເຖິງວ່າໄດ້ແລ້ວນະ ໝາຍຄວາມວ່າເຮົາສະຫຼຸບທັງໝົດຂອງ 4 ວັນນີ້ ຂອງທ້າວບຸນມີນີ້ນະ ຕົວຢ່າງເຮົາບວກກັນທັງໝົດ ຈະມີທັງໝົດ 309 ອັນ ຈັ່ງຊີ້ນະ ເນາະ. ອັນນີ້ວິທີສັງລວມທັງໝົດ ແຕ່ວ່າເຈົ້າຕ້ອງແນ່ໃຈວ່າຊື່ແຕ່ລະຄົນຕ້ອງເປະ ຫຼືວ່າເຈົ້າຕ້ອງມີລະຫັດຂອງຊື່ຄົນເນາະ. ບາງເທື່ອ ເຂົາເຈົ້າຄີບໍ່ຖືກ ຊື່ມັນກໍບໍ່ມາເນາະ. ແລະ ຊື່ນີ້ແຕ່ລະມື້ມັນຈະປ່ຽນໄປ, ຕົວຢ່າງວ່າ data ມັນຈະບໍ່ ຂໍ້ມູນມັນຈະບໍ່ຄືກັນນະ, ມັນຈະລຽງຕ່າງກັນ ແລ້ວເຮົາກໍມີແຕ່ add ກໍຄືຄວາມໝາຍວ່າແຕ່ລະມື້ຂໍ້ມູນຕ່າງກັນ, ແຕ່ເຮົາສາມາດມາສະຫຼຸບໂດຍໃຊ້ສູດນີ້ ເພື່ອໃຫ້ມັນຈັບຂອງແຕ່ລະຄົນໃຫ້ມັນລວມໂຕກັນມາເປັນອີກໂຕໜຶ່ງຫັ້ນນະ. ແລະ ສຳລັບໂຕນີ້ເປັນໂຈດໂຕທີ່ວ່າເຈົ້າສາມາດເລືອກວ່າວັນທີໃດ ໃຫ້ມັນເລືອກແຕ່ວັນທີນັ້ນ, ກໍມີແຕ່ກົດຂອງວັນທີ 3 ວັນທີ 4 ກໍກົດ ມັນກໍຈະໂອໂຕ້ໝົດເລີຍນະ. ອັນນີ້ມີສູດເຄີຍສອນມາລະ ກໍຄືເຮົາໃຊ້ sum if ບວກ intersect ເທົ່ານັ້ນເນາະ. ໂອເຄ ລອງເບິ່ງເດີ້.